ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກແຂວງຄັ້ງທີ 3 ສະໄໝທີ 8 ໄດ້ຈັດຂຶ້ນໃນວັນທີ 27 ມັງກອນ 2026 ຢູ່ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການແຂວງ, ພາຍໃຕ້ການເປັນປະທານຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງບໍລິຄຳໄຊ, ມີກຳມະການປະຈຳພັກແຂວງ, ກຳມະການພັກແຂວງ, ເລຂາພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ສະມາຊິກພັກສະພາປະຊາຊົນແຂວງ ແລະ ພະນັກງານອາວຸໂສບຳນານເຂົ້າຮ່ວມ. ກອງປະຊຸມໄດ້ຮັບຮອງເອົາການຕີລາຄາການຈັດຕັ້ງປະຕິບັດວຽກງານຂອງແຂວງປະຈຳປີ 2025, ການຈັດຕັ້ງປະຕິບັດວຽກງານຮອບດ້ານຂອງແຂວງ, ແຜນງົບປະມານ, ແຜນການລົງທຶນຂອງລັດ, ການກະກຽມປະກາດສ້າງຕາແສງຢູ່ບັນດາເມືອງ, ການກະກຽມບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ລາຍງານຂອງບັນດາເມືອງໃນການຈັດຕັ້ງປະຕິບັດວຽກງານພົ້ນເດັ່ນ 1 ປີຜ່ານມາ. ເຫັນໄດ້ເນື້ອໃນກອງປະຊຸມໄດ້ຕີລາຄາຢ່າງຖືກຕ້ອງພາວະວິໄສ, ເຫັນໄດ້ດ້ານດີ, ຈຸດອ່ອນ, ຂໍ້ຄົງຄ້າງ, ມາດຕະການຈັດຕັ້ງປະຕິບັດ ແລະ ກຳນົດວິທີແກ້ໄຂໃນຕໍ່ໜ້າ, ເປັນຕົ້ນ ການສຶກສາອົບຮົມການເມືອງແນວຄິດຕິດພັນກັບການຈັດຕັ້ງຜັນຂະຫຍາຍມະຕິ 12 ແລະ ມະຕິ 8 ອົງຄະນະພັກແຂວງ ແລະ ບັນດານິຕິກຳສຳຄັນອື່ນໆຂອງພັກ ໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ, ກຳລັງປະກອບອາວຸດ, ປະຊາຊົນບັນດາເຜົ່າ, ຊັ້ນຄົນຕ່າງໆ ເພື່ອສືບຕໍ່ຮັບປະກັນໃຫ້ແຂວງມີຄວາມສະຫງົບ, ຕັ້ງໜ້າສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ແລະ ກໍ່ສ້າງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບແຕ່ລະຂັ້ນໃຫ້ມີຄວາມໜັກແໜ້ນເຂັ້ມແຂງ, ສຸມໃສ່ແກ້ໄຂບັນຫາສີດເຖື່ອນ, ເກົ້າຫົວຂໍ້ວິທະຍາສາດ ຕິດພັນກັບການປະຕິບັດວາລະແຫ່ງຊາດ ວ່າດ້ວຍການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ, ປຸກລະດົມໃຫ້ສັງຄົມມີສ່ວນຮ່ວມໃນການແກ້ໄຂບັນຫາຢາເສບຕິດ ເພື່ອເຮັດໃຫ້ແຂວງບໍລິຄຳໄຊມີຄວາມສະຫງົບ, ເປັນລະບຽບຮຽບຮ້ອຍ ແລະ ປອດໄພຮອບດ້ານ, ສືບຕໍ່ສ້າງຄອບຄົວບ້ານປ້ອງກັນຊາດເຂັ້ມແຂງ ແລະ ສ້າງຄອບຄົວບ້ານປ້ອງກັນຄວາມສະຫງົບໃຫ້ສຳເລັດຕາມແຜນການ, ພ້ອມຮັບປະກັນຄຸນນະພາບຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ, ແກ້ໄຂບັນຫາທາງດ້ານເສດຖະກິດ, ການເງິນ ແລະ ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ສັງຄົມ, ເຮັດໃຫ້ວິໄສທັດຂອງແຂວງປາກົດຜົນເປັນຈິງ, ຕາມຄຳຂວັນ ສ້າງແຂວງໃຫ້ເປັນປະຕູເສດຖະກິດ, ແຫຼ່ງຜະລິດພະລັງງານ, ບໍລິການທາງຜ່ານ ແລະ ຄຸ້ມຄອງສິ່ງແວດລ້ອມໃຫ້ມີຄວາມຍືນຍົງ.